ຄິດອົກໃຈນີ້ ວ່າຊິໃຫ້ເຕັມວ່າສອງຖົງສາມຖົງ ເຮົາພັດບໍ່ມີເນາະ. ຊິເວົ້າຈັ່ງໃດ ຖົງໜຶ່ງກໍແພງຊ້ຳ 2 ລ້ານປາຍພຸ້ນ ແລ້ວກໍຄ່ອຍເຫຼືອໆໄປຫັ້ນແຫຼະ. ຄັນວ່າ 40,000 ນີ້ກໍຢູ່ ເງິນນີ້ກໍແຮ່ງຊິຂຶ້ນໄປແລ້ວ. ລູກເອີຍ ຄັນຮອດ 40,000 ທາງເຈົ້າຂອງເພິ່ນ ນ້ອງຄືເພິ່ນວ່າ ເຮັດແນວໃດ ມີຫຍັງຂາຍວ່າ ເຮົາກໍຖາມເພິ່ນນັ້ນແຫຼະ. ມີແບ້ແລ້ວອ້າຍເອີຍ ໂຕໜຶ່ງນະ ແບ້ມັນຊິພໍຢູ່ບໍ່? ໂອ້ຍ ກໍອົກອັນນັ້ນ ແບ້ເພິ່ນແບ້ບໍ່ສົມບູນຊ້ຳ ແມ່ບໍ່ໃຫ້ຂາຍ ກໍຄະແນນເພິ່ນເອົາ ຢ້ານເຂົາເອົາບໍ່ເອົາ ລູກເອີຍ. ຈົນວ່າ ແມ່ເອີຍ ຂ້ອຍຕາຍແລ້ວ ຕາຍກໍຕາຍແລ້ວ ລູກເອີຍ ແມ່ເຮັດໄດ້ ແມ່ບໍ່ມີ. ທາງຫຼານບໍ່ເວົ້ານະ? ແມ່ນ. ຫຼານວ່າ ໂອ້ຍ ຕູ້ເອີຍ ເຮົາຊິຕາຍແລ້ວ. ຕາຍແລ້ວ ແມ່ເອີຍ ຊິຕາຍປະເຈົ້າແລ້ວ. ແມ່ນ. ໂອ້ ແມ່ກໍອົກໃຈ. ເອີຍເນາະ ເບິ່ງຫັ້ນ ເຮັດກະລ່າງບໍ່? ເຮັດກະເລ້ງເນາະ. ຕູ້ເຄີຍເຫັນບໍ່ຕູ້? ແຊ່ນ້ຳ ແຊ່ນ້ຳມັນຄຸຍເນາະ. ແຊ່ແລ້ວມັນບານນະ. ຫຍັງນະ? ຢ້ານຕະປູບໍ່ລະ? ແຕກອີກ ເປີດໝົດບາດ. ແມ່ນຫຍັງຫັ້ນນະ? ແຕກຄັກ ບໍ່ຕາຂະເໝັນ. ດີແລ້ວນັ້ນ ມັນບໍ່ນັ້ນນະເອີຍ. ເປັນຫຍັງເນາະ ແຕ່ວ່າມັນແບບເກົ່າອີກແລ້ວ ສູດເກົ່າອີກແລ້ວ. ມັນໄປຕຳຫຍັງນັ້ນນະ? ຕຳນີ້ແຫຼະ ລືມກົບລົງທາງນີ້. ໂອ້ ມັນ ເພິ່ນເກຍຊິເຈີຍຫັ້ນບໍ່? ນິດໜຶ່ງ ຊິວ່າຊິເອົາລົງ ລືມຖ່າຍທາງນີ້ໄປ. ແບບເກົ່າແລ້ວ ສູດເກົ່າອີກແລ້ວ. ເກົ່າຕອນນັ້ນ. ໂອ້ຍເນາະ ໂອ້ຍເນາະ ເບິ່ງ ເອົາລົງທາງນີ້ຊິງ່າຍກວ່ານີ້ນະ. ຫະລົງຊິເນາະ. ແມ່ນແຫຼະ. ຕົວພັດງັດລັນທາງນີ້ຂຶ້ນ ມັນເປັນລືມ. ປ້າ ມຶງນີ້ໄຫວມັນນັ້ນພີ່ນ້ອງນີ້. ນີ້ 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 ສະປົງໃສ່ພໍແຮງຫັ້ນນະ. ໂອ້ຍ ລະວັງເດີ. ສຽວແທ້ໆ ພີ່ນ້ອງ. ເອົາຕົວນັ້ນມາ ເຄື່ອງໃໝ່. ກຳລັງເຮັດໂຕອັນທີ່ຮອງອັນບັນໄດ. ເຈັບປະຈຳ. ບໍ່ ມັນ ຊື້ປະດາລົງແຮງ ມັນກິນຫຼາຍນະ ບໍ່ແລ້ວກໍງັດຕັບໂລດ. ພໍດີທາງພໍ່ຕູ້ລາວເຮັດກະເລ້ງມາຝາກ ມາໄວ້ຕຳ. ມາແຕ່ໝາກຖົ່ວໄຮ່ບໍ່ຕູ້? ໂອ້ ຄັກແລ້ວໝາກຖົ່ວໄຮ່ເນາະ. ໄດ້ການແລ້ວ ໄດ້ການໝາກຖົ່ວໄຮ່. ຄັນເຂົາບໍ່ເອົາ ເອົາເປັນກະສອບເປັດເທື່ອໜຶ່ງ. ປ້າ ຖົ່ວໄຮ່ຫັ້ນນະ. ໂອ້ໂຫ ຍັງນ້ອຍດຽວນີ້ຫັ້ນ ສາມມື້ສີ່ມື້ບໍ່ໄດ້ໄປຫັ້ນ. ຄັກແນ່ອີ່ຫຼີຊັ້ນເນາະ. ເອົາເປັນກະສອບ. ໂອ້ ເຂົາກໍບໍ່ໃຫ້ມີໃຫ້ ຫຼາຍເດ້. ໂອ້ ຕຳແຊບແລ້ວຖົ່ວໄຮ່ນີ້. ຄັກແລ້ວ. ອັນນັ້ນກໍວ່າເປັດກໍວ່າ ໂອ້ຍ ຈະຫາໄປອັນນີ້ໃຫ້ຢາລຽວຫັ້ນແຫຼະ. ຈະໄລ່ລະຈ້າບໍ່ລະ ເອົາໃຫ້. ໝູຍໍຂຶ້ນມາເຊົ້າຢູ່ບໍ່ ໝູຍໍ ຫຼືວ່າໃຫ້ເຂົາຍໍໂລດ? ຮະ? ເຂົາຍໍກ່ອນເລີຍບໍ່? ມັນຈັ່ງບໍ່ເສຍເວລາ. ມາຖ່າຍຕ້ອງຕັ້ງໂຄງກັນເນາະ. ເພາະວ່າ ແລ້ວເຂົ້າມາຕັ້ງຢູ່ຫຼາຍອັນຍົກ ເພາະວ່າມັນ ອັນວ່າຢ້ານເພິ່ນຟ້າວໄປກ່ຽວເຂົ້າກ່ຽວນ້ຳເດ້ ແຂກ. ແມ່ນ ເພາະວ່າເພິ່ນແລ້ວໄວກະບໍ່ເປັນຫຍັງ ແຮ່ງດີ. ບໍ່ຍາກດອກ ເຮົາກະພະຍາຍາມຈັດເວລາຫັ້ນແຫຼະ ວ່າຊັ້ນຊະ. ເອົາ ມາຕໍ່ກັນບາດນີ້ພີ່ນ້ອງເນາະ. ໄດ້ຈັກຂັ້ນລະບາດນີ້? ສີ່ຂັ້ນແຫຼະ ສີ່ຂັ້ນນະ. ສີ່ຂັ້ນ ຫ້າຂັ້ນບາດນີ້ໄດ້ເນາະ. ໂດຍ ສຳບາຍດີເດີ ທາງອ້າຍ ສຳບາຍດີ. ໂດຍ ສຳບາຍດີ. ໂດຍ ສຳບາຍດີກັນອີກຮອບໜຶ່ງເນາະ. ກາບທັກທາຍສຳບາຍດີ ແລະ ສະຫວັດດີກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນໃນຄລິບນີ້ກະ ໂອ້ ຈັ່ງແມ່ນນັ່ງຄືເນາະ ຍ້ອນແຂ່ງຕ້ອງແຕ່ງຕ້ອງແຕ່ງຢູ່. ເພິ່ນຍ້ອນແຂ່ງທ່າຕອກເຈົ້າເນາະ. ໂອ້ຍ. ເອົ້າ ຈຳມັບບາດນີ້ ນັ້ນ ຊິບໍ່ວ່າທ້ວງເນາະ. ໂອເຄ ຄັກແລ້ວນີ້. ມາ ມາ ຍົກມາບາດນີ້. ສ້າງບໍ່ມາ. ຢ່າເວົ້າ ຄັບຜົມ. ມັນລົງບໍ່ໄດ້ແລ້ວ. ມັນໜີບແລ້ວວ່າຕິ. ມັນໜີບແລ້ວ ມັນໜີບຂາແລ້ວ. ຈັກຊິເຮັດຈັ່ງໃດຊັ້ນ ນັ່ງຢູ່ຫັ້ນແຫຼະ. ຍົກເຂົ້າ ມາໄປໃສ? ຫາປະຕູ ຍັບອອກຫາປະຕູ. ຖອຍຄືນ ຖອຍຄືນ. ຖອຍຄືນ. ເອົາ ເບິ່ງໄດ໋ ທັນໄດ້ຕອກຊ້ຳ ຢ່າຟ້າວຈັບມັນນີ້ເດີ. ຈັກໜ່ອຍຫງາຍຫຼັງທວນແດ່ ຕົກທັງຫາທັງຫງາຍອາດພີ້ລະບາດນີ້. ປັດຈຸບັນຍັງເຮັດ. ພໍແຮງແລ້ວ ລົມກໍມັນບໍ່ໄດ້ພັດແຮງກວ່າມັນນີ້. ຍັງເຮັດເນາະ. ບໍ່ແຮງແລ້ວວ່າຕິ. ເອົາ ມີຫຍັງແດ່ ລົມບໍ່ມີນະ. ແມ່ນຄົນແຖວນີ້ບໍ່? ເອົາ ກໍພໍດີແຫຼະພີ່ນ້ອງເນາະ ໄດ້ເຮັດບັນໄດນີ້ກໍຖືວ່າ ໂອ້ ແໜ້ນໜາຄັກແລ້ວບາດນີ້ ເພາະວ່າຕົວນີ້ກໍຍຶດໄປໄດ້ຫຼາຍໄດ໋ພີ່ນ້ອງ. ຕໍ່ຈາກກັບເຮືອນໃຫຍ່ເລີຍ. ກິນນະ ໄປ. ເອົາ ຊິງຽບເຫງົາແດ່ໄດ໋ບາດນີ້ເນາະ ໄປພາກັນໄປເບິດເລີຍ ທາງນ້ອງເພິ່ນ ພີ່ນ້ອງເອີຍ. ກະມີແຕ່ວ່າໃນຊ່ວງນີ້ກະແມ່ນທາງຕູ້ພໍ່ນີ້ແຫຼະ. ສະບາຍດີເດີຕູ້ເດີ ພໍໄດ້ເອົາຫຼານເນາະ. ແມ່ນ ພໍໄດ້ເອົາຫຼານ ແລ້ວກະເບິ່ງເຄື່ອງຂອງຢູ່ເຮືອນຢູ່ຊານນີ້ແຫຼະ. ແມ່ນ ອັນໂດດ ໂອ້ຍ ຈັກຊິວ່າຈັ່ງໃດພີ່ນ້ອງ ມັນຍາກນຳແດ່ ຊິໂທຫາໃຫ້ລົມໃຫ້ຟັງນຳກໍໄດ້. ແມ່ນ ມັນບໍ່ມີສັນຍານ ມັນໂດດລຳບາກນຳແດ່ໜ້ອຍໜຶ່ງ. ຫາກແຕ່ວ່າກ່ອນຊິເຂົ້າມາ ເຮົາກໍໄດ້ໂທຫາແລ້ວ ກໍໄດ້ລົມກັບທາງນ້ອງເພິ່ນແລ້ວ ກໍໄຄກວ່າມື້ຄືນນີ້ຢູ່ວ່າຊັ້ນ ກໍຖືວ່າດີຂຶ້ນແລ້ວ ຢູ່ນຳມືແພດມືໝໍແຫຼະ. ແມ່ນ ກະສຸດຢູ່ນຳແພດນຳໝໍນັ້ນແຫຼະ. ຢູ່ທາງພີ້ກໍມີແຕ່ວ່າທຳໂຕໃຫ້ສຳບາຍ ຄືເວົ້າຫັ້ນແຫຼະ ບໍ່ຕ້ອງເປັນຫ່ວງຫຼາຍ ເພາະວ່າມັນກໍສຸດຢູ່ພຸ້ນແຫຼະເນາະ. ແພດມືໝໍແລ້ວ. ແມ່ນ ຢູ່ນຳມືແພດມືໝໍ ແລ້ວກໍມີແຕ່ວ່າເພິ່ນເບິ່ງແຍງ ມີແຕ່ວ່ານີ້ແຫຼະ ເຖິງເວລາແລ້ວບາດນີ້ເດີ. ຊ່ວງເລີກຈາກວຽກຈາກງານແລ້ວກໍແມ່ນໂຊສີມືກັນເອງແລ້ວໄດ໋ ກັບເຂົ້າກັບນ້ຳກໍໄດ້ ພໍປີ້ງກໍປີ້ງ ພໍຍ່າງກໍຍ່າງແຫຼະ ເຮັດໄດ້ຊັ້ນເນາະ. ພາກັນເຮັດກິນກັນແຫຼະ ບໍ່ຍາກດອກ. ມີແຕ່ຊ່ອຍໆກັນໄປແຫຼະ ຊ່ວງນີ້ກໍໄດ້ ເພາະວ່ານ້ອງເພິ່ນບໍ່ຢູ່ແລ້ວ. ຫຼືວ່າບໍ່ຢູ່ ໄປຫາແພດຫາໝໍ. ກໍນັ້ນແຫຼະ ເພິ່ນບໍ່ຢູ່ບ້ານເດ້. ເວົ້າຍັງທັນສຸດກໍໄດ້ ໄປຫາແພດຫາໝໍ. ໂດຍ ເອົາ ກໍມີແຕ່ວ່າຊ່ອຍກັນຫັ້ນແຫຼະ ກັບເຂົ້າກັບນ້ຳເຮັດສູ່ກັນກິນ ບໍ່ຍາກດອກ. ມີແຕ່ວ່າດຽວຊິຫາຜັກຫາຫຍ້າມາໄວ້ໃຫ້ຢູ່. ໂອ້ ຂອບອົກຂອບໃຈເດີ. ໂດຍ ຈັບດີໆເດີໄມ້ເດີ. ໄດ້ ໄດ້. ມັນຊິຫຼຸດມາຫາເຮົາຫັ້ນແຫຼະ. ເອີຍເນາະ ເອົາ ຄັກແລ້ວພີ່ນ້ອງເອີຍ ໜື່ນໆແດ່ໜ້ອຍໜຶ່ງເນາະ. ຕູ້ເພິ່ນເລືອກເອງ. ກໍພໍດີແລ້ວ ມັນຊິໄດ້ຂຶ້ນງ່າຍ ແຕ່ວ່າຊັນຫຼາຍກໍຢ້ານ ຄືວ່າຫັ້ນແຫຼະ ຜູ້ເຖົ້າເພິ່ນ. ບໍ່ວ່າແຕ່ຜູ້ເຖົ້າແລ້ວ ຜູ້ໜຸ່ມເຮົາກໍຍັງຂຶ້ນຍາກຫັ້ນນະ ຖ້າວ່າມັນອັນນັ້ນນະ ແຕ່ວ່າມັນຊັນຫຼາຍກໍ ອັນນີ້ໃຄແນ່ນີ້ ປຶບ ປັບ ພໍດີແລ້ວຊັ້ນນີ້ ພໍດີງາມ ພໍດີງາມ ຄັກແລ້ວ ຄັກແລ້ວ ອົງສາມັນໄດ້ຢູ່ ບໍ່ຫຼັກລົງໄປແລ້ວກໍບໍ່ອັນນັ້ນຫັ້ນນະ ບໍ່ແງ່ນເກີນ ພໍດີລະ. ຈັກຂັ້ນທັງເບິດນີ້? ເຈັດຂັ້ນບໍ່ທັງເບິດ? ພໍດີງາມ ພໍດີງາມ. ຫາເກັບໄມ້ເກົ່າບໍ່ນະ? ໄມ້ເ ເກົ່າ. ອໍ ຮອງອັນນັ້ນເພິ່ນນັ້ນບໍ? ໂອ້ ຢ້ານເດ້ ລະວັງອີກເດີອ້າຍເດີ. ເບິ່ງໜຶ່ງນີ້ກໍແຂ້ວອັນນັ້ນຈົນບິນໄປພີ່ນ້ອງ ອັນຕະລາຍເດ້. ເຈັບກໍບໍ່ຈ້ຳເດ້ ເທື່ອໜຶ່ງເດ້. ໃສ່ຊອງຕະປູ ຢ້ານເດ້ ເບິ່ງເທື່ອມັນຫັກຄານັ້ນນະ. ລົມຊ້ຳພີ່ນ້ອງເອີຍ ເບິ່ງໃຫ້ທາງອ້າຍລາວກົບໄມ້ກ່ອນ ມາຫາທາງພໍ່ຕູ້ກ່ອນບາດນີ້. ໂອ້ຍ ລົມແທ້ນີ້ຕູ້ເນາະ ລົມແທ້ລົມວ່າ ເບິ່ງເດີ. ຮະ ນານສຸກແຫຼະ ຄຳລົມແນວນີ້ນະ. ໂດຍ ສຳບາຍດີເດີຕູ້ເດີ ສຳບາຍດີ. ອາບນ້ຳຮຽບຮ້ອຍ ແນ່ເນາະ. ໂອ້ຍ ລົດກໍຈັ່ງແມ່ນຈອດໃກ້ອັນໄຟແທ້ເດ ສູດເຄື່ອນຍ້າຍໜ້ອຍກວ່າ. ອ້າຍງາມງອນ ຫາໜ້ອຍກວ່າ ອ້າຍ ຍູ້ລົດໃຫ້ແມ່ຕູ້ເພິ່ນແດ່. ຍູ້ອອກໃຫ້ມັນວິດອັນກອງໄຟນີ້ນະ ມັນລົມພັດມານີ້ ຢ້ານເດ້. ເອີ ຊຸດໄປອີກ ເອົາອອກ ເບິ່ງ ດຽວເຮົາເອົາລົດເຂັນອອກໃຫ້. ນີ້ກໍລັອກຄໍ. ອຶບ ເອົາ ສູດມາຫ່າງໆ ໄກໆ ແດ່ຈາກກອງໄຟຫັ້ນນະ. ເອີ ຄວາມປອດໄພນຳ ຢ້ານເດ້ເຮີ້ຍ ນ້ຳມັນເບນຊິນຊ້ຳ ໄວແທ້ໃດ ວັບໂລດແລ້ວນະ. ຂະໜາດເຮົາໄປຈູດໃຫ້ກໍຍັງຢູ່ໄກໆ ໂລດ. ເອີ ໄປລຸຍຂີ້ຕົມມາພີ່ນ້ອງເອີຍ ກໍຍັງບໍ່ທັນໄດ້ລ້າງຢູ່ ນ້ອງເພິ່ນກໍທາງມັນຫາກະແຫ້ງນຳແດ່ເນາະ. ເອົາ ດຽວມານັ່ງລົມນຳແມ່ຕູ້ຈັກໜ້ອຍໜຶ່ງກ່ອນ ບາດນີ້ ສຽງຊິດັງແດ່ໜ້ອຍໜຶ່ງເນາະ. ຂໍອະນຸຍາດເດີຕູ້ເດີ ອັນນິດໃຫ້ເຮົາແດ່. ເອີ ຢ້ານມັນບໍ່ໄດ້ຍິນຫັ້ນນະ. ເອີ ໂອເຄເນາະ. ເອົາ ກະທາງຫຼານສາວໄດ້ສົ່ງຂ່າວມາແລ້ວບໍ່? ບໍ່ໄດ້ຍິນນະລູກ. ເອີ ຍັງບໍ່ໄດ້ໂທຢູ່ ມັນໂທບໍ່ໄດ້ເນາະ. ແມ່ນ ບໍ່ໄດ້ຖາມບ່າວຄຳ. ອັນພໍ່ລຳພັນວ່າບໍ່ມີເງິນຢາກເມືອວ່າ ບໍ່ມີເງິນຢາກເມືອແຫຼະ. ແມ່ນ ເຮັດຈັ່ງໃດຊັ້ນບາດນີ້ ເພາະວ່າມັນບໍ່ເຊົາ ເພິ່ນກໍບໍ່ໄດ້ໃຫ້ອອກ ໄດ້ ຍັງບໍ່ທັນເຊົາດອກ ກະເຊົາ ຍັງບໍ່ທັນເຊົາ ເຮົາກໍຄິດວ່າເງິນຢາກຊື້ກິນກໍບໍ່ມີຫັ້ນນະ. ເຊົາຫັ້ນຍັງແຫຼະລູກ. ເພິ່ນມີເງິນແຫ່ຕົນແຫ່ໂຕໄປເທົ່າໃດຊັ້ນນະ? ມີເງິນແຫ່ຕົນແຫ່ໂຕຫັ້ນ ມັນກໍວ່າມີເງິນ 400,000 ຖືກເລກມື້ນັ້ນນະ ໂອ້ຍ 400,000 ແລ້ວຜູ້ຂ້າຫັ້ນໃຫ້ 200,000 ເປັນເງິນ 600,000 ໝົດເທົ່ານັ້ນ. ຍາກແທ້ໆເນາະ. ຄອບຄົວຫັ້ນໝົດເທົ່ານັ້ນ. ເວົ້າໃນຄວາມເຈັບຄວາມເປັນນີ້ນະ ມື້ວານນີ້ເຮົາກໍຍັງວ່າຍັງຖາມຢູ່ ເປັນແນວໃດ ເພິ່ນກໍວ່າ ໂອ້ຍ ອ້າຍເອີຍ ບໍ່ອັນ ມີອາລົມເດ້ວ່າຊັ້ນ ວ່າ ຮອບເດືອນມາວ່າຊັ້ນ ເປັນປະຈຳເດືອນອ້າຍວ່າຊັ້ນ ຂໍໂທດຂໍອະໄພນຳຫຼາຍໆ. ທາງບ່າວຕູນກໍບໍ່ໄດ້ວົນນຳນ້ອງເພິ່ນດອກ ກໍນຶກວ່າເພິ່ນຊິບໍ່ ເອີ ກໍວ່າ ເປັນໜັກປານນີ້ ບໍ່ເປັນໜັກ ຫັ້ນນະ ທາງເຮົາກໍເລີຍບໍ່ໄດ້ສໍ້ນ້ອງເພິ່ນ ແມ່ນ ກໍບໍ່ຢາກກວນນ້ອງເພິ່ນຫັ້ນນະ. ແມ່ນ ກໍຊິວ່ານັ້ນນະ ມັນລົດ ແມ່ກໍຕົກໃຈວ່າຄືນນີ້ ໂອ້ຍ ໄດ້ຍິນວ່າໄປໂຮງໝໍແຂວງອີກ ເອົາແລ້ວ ໄປຈັ່ງວ່າໄປໂຮງໝໍແຂວງ ຄິດວ່າຢູ່ອັນ ເປັນແນວໃດ ພະລານນີ້ກໍຖືວ່າເອົາບໍ່ໄດ້ຫັ້ນແຫຼະພີ່ນ້ອງ. ນັ້ນແຫຼະ ຈັ່ງວ່າ ຊິວ່າແນວໃດ ຈົນແມ່ນບໍ່ໄດ້ນອນໝົດຄືນລູກເອີຍ ຍາມຢູ່ຍາມທາງ ຢາກໄດ້ຍິນຫັ້ນ ຄິດໃສ່ລູກຫັ້ນ ຄິດໃສ່ລູກໃສ່ຫຼານເນາະ. ແມ່ນ ຈົນເຢັນໃຫ້ເຮືອນນີ້ ໄປເບິດ ນ້ອງພັນ ໄປໝົດແລ້ວ ນ້ອງພອນຄຳ ທັງແມ່ລົງນຳ. ເຮົາກະກ່ອນຊິເຂົ້າມານີ້ ເຮົາກະໄດ້ໂທຫາທາງນ້ອງເພິ່ນຢູ່. ໂອ້ຍ ຈະຖືກເລີຍລູກເອີຍ ກະພໍດີຖາມກໍນີ້ແຫຼະ ກະເລື່ອງເສຍຄ່າໃຊ້ຈ່າຍນີ້ແຫຼະ ກະຄືຮູ້ຫັ້ນແຫຼະ ໄປໂຮງໝໍເນາະ. ແມ່ນ ຄ່າຫືດຄ່າຢາ ຄ່າໂນ່ນຄ່ານີ້ ມັນກະແພງແດ່ຫັ້ນແຫຼະ ໂດຍ ເຮັດແນວໃດຊະ ກະຖາມທາງນ້ອງເພິ່ນຢູ່ ນັ້ນນະ ວ່າເປັນແນວໃດ ວ່າເຫັນວ່າຕື່ມເລືອດຕື່ມຫຍັງແຫຼະ ແລ້ວກະຍັງບໍ່ພໍໄດ໋ພີ່ນ້ອງ ເລືອດກະໄດ້ ກໍຈັ່ງວ່າເຫັນອັນທາງ ເລືອດທາງນ້ອງບໍ່ ທີ່ວ່າດູດ ແລ້ວກໍໄປໃສ່ຫັ້ນນະ ມັນໂດດ ເລືອດນາງພອນຄຳ ແຕ່ເມື່ອຍນຳພີ່ນ້ອງເນາະ. ເລືອດນາງພອນຄຳ ຄັນເຮົາບໍ່ມີແລ້ວກໍຊ່ຳນັ້ນກໍຕາມແລ້ວລູກເອີຍ ອັນນັ້ນນະແມ່ຄິດອົກໃຈນີ້ ວ່າຊິໃຫ້ເຕັມວ່າສອງຖົງສາມຖົງ ເຮົາພັດບໍ່ມີເນາະ. ຊິເວົ້າຈັ່ງໃດ ຖົງໜຶ່ງກໍແພງຊ້ຳ 2 ລ້ານປາຍພຸ້ນ ແລ້ວກໍຄ່ອຍເຫຼືອໆໄປຫັ້ນແຫຼະ. ຄັນວ່າ 4 ມື້ນີ້ກໍຢູ່ ເງິນນີ້ກໍແຮ່ງຊິຂຶ້ນໄປແລ້ວ ເອີຍ ຂະໜາດ 4 ມື້ນີ້ ທາງເຈົ້າຂອງເພິ່ນ ນ້ອງກຶເພິ່ນວ່າ ເຮັດແນວໃດ ມີຫຍັງຂາຍວ່າ ເຮົາກໍຖາມເພິ່ນນັ້ນແຫຼະ ມີແບ້ແລ້ວອ້າຍເອີຍ ໂຕໜຶ່ງນະ ແບ້ມັນຊິພໍຢູ່ບໍ່? ໂອ້ຍ ກໍອົກອັນນັ້ນ ແບ້ເພິ່ນແບ້ບໍ່ສົມບູນຊ້ຳ ແມ່ບໍ່ໃຫ້ຂາຍ ກໍຄະແນນເພິ່ນເອົາ ຢ້ານເຂົາເອົາບໍ່ເອົາລູກເອີຍ. ແບ້ເພິ່ນແບ້ແມ່ມານ ແບ້ແມ່ລູກ ມັນມານນະພີ່ນ້ອງ ອັນແລ້ວກະ ແມ່ມານເຂົາ ທາງຂາຫັກໜຶ່ງ ແຂ້ງເບິດ ແຂ້ງຫັກນຳແດ່ ບາດນີ້ມັນລົດ ໂອ້ຍ ເຖິງຊິຂາຍກໍຍັງບໍ່ຈົບນະ ຄ່າລົດຈ້າງລົງໄປກໍຍັງເບິດແລ້ວນະ. ໃບເຖິກອັນໃດ ອັນນັ້ນນະແມ່ອົກ ນີ້ຫັ້ນ ບໍ່ ຈັ່ງໃດກໍບໍ່ພໍໄດ້ ລຳພັງແບ້ໂຕດຽວຫັ້ນນະ ບໍ່ແມ່ນວ່າເວົ້າດອກ ເພາະວ່າເລືອດຖົງໜຶ່ງກໍຍັງ 2 ລ້ານປາຍແຫຼະ ກໍຊິວ່ານັ້ນນະຕູ້ເອີຍ. ນັ້ນແຫຼະ ກໍນັ້ນ ແລ້ວກໍຄືແມ່ເວົ້າຫັ້ນແຫຼະ ໂທໃຫ້ເຂົາເມືອລູກເອີຍ ວ່າໃຫ້ໄປ ຄຳເພິ່ນ ທາງແພດທາງໝໍເພິ່ນກໍວ່າມັນບໍ່ດີບໍ່ເຊົາ ເພິ່ນກໍຍັງບໍ່ທັນໄດ້ອະນຸຍາດໃຫ້ອອກເດ້ຕູ້ເອີຍ. ຄືເຮົາໄດ້ ເຮົາບໍ່ມີງົວຄວາຍນີ້ລູກເອີຍ ເຮັດແນວໃດ ແມ່ອົກໃຈເດ້ ບໍ່ມີແນວຊິຂາຍໃຊ້ ກໍຄືລູກເຫັນນັ້ນແຫຼະ ແບ້ໂຕດຽວຫັ້ນ ມັນບໍ່ຮອດໃຈນີ້. ນັ້ນນະແມ່ອົກໃຈດຽວນີ້ຫັ້ນ. ຄືເພິ່ນງົວກໍຄືຄຸມື້ນີ້ບັດ ໂອ້ຍ ແຮ່ງລາຄາຖືກພີ່ນ້ອງ ແບ້ອັນວ່າງົວແມ່ບັກໃຫຍ່ກໍໂຕໜຶ່ງ ບໍ່ຄິດເຫັນໄປຈັ່ງຫຍັງເອີຍ 2 ລ້ານ 3 ລ້ານຈັ່ງຊີ້ນະ ບໍ່ໄດ້ຄືແຕ່ກີ້ ບໍ່ຄືສະໄໝແຕ່ກ່ອນ ກຳແຕ່ກ່ອນນະແມ່ນແພງ ພີ່ນ້ອງ ງົວຄວາຍນະ ຫາກມັນເປັນໃຊ່ແລ້ວ ຕົກໃຈ ຊິວ່າແນວໃດເນາະ ເຮົາກໍໄດ້ຍິນທາງລຸງໜວດແຫຼະມາເວົ້າສູ່ຟັງ ວ່າອັນ ເອີຍ ລົມກໍລົມແທ້ລົມວ່າ ລົມແທ້ ແມ່ນ ແມ່ນ ໂອ້ຍ ຫາມ່ອນຫາໄມ້ ລົມອີ່ຫຼີພີ່ນ້ອງເອີຍ ພໍ່ຕູນຕັ້ງກ້ອງໄວ້ກໍໄດ້ນັ່ງລົມກັບແມ່ຕູ້ນີ້ ເຮັດຈັ່ງໃດຊັ້ນ ມັນອັນນັ້ນກໍມີແຕ່ວ່າລົມນຳແພດນຳໝໍເພິ່ນນັ້ນແຫຼະ ເຮັດຈັ່ງໃດຊະ ຂໍເມືອແດ່ ຂໍເມືອແດ່ ຂໍຜ່ອນນຳເພິ່ນນັ້ນແຫຼະ. ພີ່ນ້ອງເອີຍ ເວົ້ານີ້ແຫຼະ ເວົ້າ ຂໍເປັນຜ່ອນນຳແມ່ເອີຍ ລູກຫຼານບໍ່ຂໍ ບໍ່ໄດ້ມີຈັງທຸກຍາກອະໄລລະນີ້ ເວົ້າໃນຄວາມເຈັບຄວາມເປັນນີ້ ມັນກໍບໍ່ມີໃຜຢາກໃຫ້ມັນເກີດດອກ ຄືວ່າຫັ້ນແຫຼະ ນະ ຫາກມັນເປັນໃຊ່ແຫຼະ ມີແຕ່ໜ່ວຍຕາ ຊິມີຫຍັງ ຢູ່ຈົນຫັນໃຈກໍບໍ່ໄດ້. ພາກັນອອກມາຄືນນີ້ກໍແຕ່ເຮົາທຸບກາງຄືນນີ້ນະເນາະ ແມ່ນ ເພາະວ່າເຮົາອອກມື້ວານນີ້ກໍ ໂອ້ຍ ມືດແລ້ວ ອອກແຕ່ນີ້ຫັ້ນ ມືດແລ້ວ ທາງເອື້ອຍຫັ້ນວ່າ ພໍພັນໄປເດ້ ລາພັນເຈັບທ້ອງແຮງເດ້ນ້ອງເອີຍ ໄປໂຮງໝໍແລ້ວວ່າ ໄປກໍໄປ ໄປບໍ່ລູກເອີຍ ບໍ່ ຄຳວ່າເວົ້າສູ່ເຮົາຟັງຕັ້ງແຕ່ເວັນພຸ້ນກໍໄຄຢູ່ ແຕ່ເຮົາຍັງບໍ່ທັນໄດ້ອອກພຸ້ນ ຄືຊິບໍ່ຢາກເວົ້າທົ່ວໜ້ານັ້ນກໍບໍ່ຢາກ ເຮົາກໍບໍ່ຮູ້ຫັ້ນນະ ແມ່ນ ມັນກໍອົດ ເຈັບຫັ້ນແຫຼະ ຄືວ່າຫັ້ນລະ ອາຍນີ້ກໍກະໃຈ ເຈັບພະດາມພະເດບໍ່ພໍຕາຍແລ້ວ ບໍ່ຢາກ ອັນນັ້ນມັນກໍ ຍັນບໍ່ໄຫວນັ້ນແຫຼະບາດນີ້ເນາະ ອັນນີ້ກໍໄດ້ຈະຕາຍເລີຍລະ ນີ້ຄິດວ່າບໍ່ຢູ່ແລ້ວ ຕາຍ ຈົນວ່າແມ່ເອີຍ ຂ້ອຍຕາຍແລ້ວ ຕາຍກໍຕາຍແລ້ວລູກ ໃຫ້ແມ່ເຮັດໄດ້ ແມ່ບໍ່ມີ. ທາງຫຼານບໍ່ເວົ້ານະ? ແມ່ນ ຫຼານວ່າ ໂອ້ຍ ຕູ້ເອີຍ ເຮົາຊິຕາຍແລ້ວ ຕາຍແລ້ວແມ່ເອີຍ ຊິຕາຍປະເຈົ້າແລ້ວ ແມ່ນ ໂອ້ ແມ່ກໍອົກໃຈແຫຼະ ຕາຍ ຕາຍລູກເອີຍ ໄປນຳເຈົ້າບໍ່ໄດ້ ຢາກບໍ່ເຫັນຫົກເລີຍ ຄິດວ່າຈະໄປນຳ ແມ່ກໍໄດ້ ຄັນແມ່ໄປຫັ້ນ. ແມ່ຕູ້ໄປກໍຊິຊ່ອຍຫຍັງ ບໍ່ມີບ່ອນຊ່ອຍ ຄືເວົ້າ ແຫຼະ ນັ້ນແຫຼະ ເຊມໆເນາະ ຜູ້ເຖົ້າ. ພໍ່ນາງພັນວ່າ ແມ່ບໍ່ໄດ້ໄປເຮັດຫຍັງ ໄປກໍບໍ່ພໍເປັນເຮັດໄປສັງວ່າ ເປັນເຮັດໄປຫຍັງ ມີແຕ່ຜູ້ແຂງແຮງຫັ້ນແຫຼະໄປນຳ ແລ້ວ ກໍໃຫ້ນາງພັນ ນາງພອນໄປລູກເອີຍ ໄປ ຜູ້ເຕັ້ນຜູ້ແລ່ນໄດ້ຫັ້ນແຫຼະ. ວ່າກະ ຄືທາງແມ່ຕູ້ ທາງພໍ່ຕູ້ນີ້ກໍມີແຕ່ນີ້ແຫຼະ ຢູ່ເຮືອນກໍລໍຟັງຂ່າວນີ້ແຫຼະ. ກໍບໍ່ເປັນຫຍັງດອກ ຮອດມືແພດມືໝໍແຫຼະ ກໍປອດໄພແຫຼະ. ມັນກໍສຸດຢູ່ ຊ່ຳນີ້ແລ້ວຍັງວ່າພໍຫັນໃຈໄດ້ ສຸດຢູ່ນຳມືແພດມືໝໍ. ຄືນນີ້ຫັ້ນລະ ໂອ້ຍ ລູກເອີຍ ແມ່ພູດລູກພູດນາງ ມັນບໍ່ເປັນນອນນະ ຈັກມັນໄດ້ ມັນເປັນຮ້ອນເປັນອັນນັ້ນ ຄິດຮອດແຮງຫັ້ນແຫຼະ ແມ່ຢູ່ບໍ່ໄດ້ເດ້. ຈັກໜ້ອຍລຸກ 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 ຄິດຮອດແຮງເລີຍລະນີ້. ດຽວລຸກດຽວນັ່ງ ນອນກໍບໍ່ຫຼັບເນາະ ບໍ່ຫຼັບ ຫັນໃຈຕີບ ແມ່ຫັນໃຈຕີບໄປເລີຍລະ. ແມ່ຕູ້ກໍພໍ່ແມ່ຕູ້ເປັນຫ່ວງຫຼານພີ່ນ້ອງ. ໂອ້ຍ ວ່າແລ້ວຕານີ້ວ່າເຈົ້າຢູ່ເຮັດຫຍັງ ເຈົ້າບໍ່ໄປ ແຄ່ນັ້ນນັ້ນ ຄືໄດ້ວ່າເຈົ້າໄປນັ້ນ ອັນເຈົ້າຢາກເຮັດ ເຮັດນະຫຼານ ບໍ່ເຫັນຮຸ່ງ ຢາກໄປນັ້ນ ຄະແນນວ່າແຂງແຮງຄືຕະກີ້ກໍແມ່ບໍ່ປະລູກເອີຍ. ໂດຍ ຮອດໃສກໍແມ່ໄປນຳ ອັນນີ້ບໍ່ ໜ່ວຍຕາຫັ້ນບໍ່ແຂງແຮງ ບໍ່ເປັນໄປ ຍອມ ຄຶດຫັ້ນຄຶດໃສ່ຫຼານ ຄຶດແຮງ ໃຈຊິຂາດກໍຂາດບ່ອນດຽວເດ້. ແມ່ສຸດປັນຍາແລ້ວລູກເອີຍ ສຸດປັນຍາ ທາງບໍ່ມີຫຍັງ ເງິນຄຳກໍບໍ່ມີ ຄຶດແຕ່ຄຶດ. ເອົາ ເປັນຈັ່ງໃດກະດຽວຈັ່ງຄ່ອຍວ່າກັນອີກເທື່ອໜຶ່ງ. ດຽວເຮົາພຸ້ນແຫຼະ ເຮົາອອກໄປພຸ້ນແຫຼະ ດຽວເຮົາຊິໂທຖາມເພິ່ນໃຫ້ວ່າເປັນແນວໃດແດ່. ເພາະວ່າຢູ່ນີ້ມັນບໍ່ມີສັນຍານພີ່ນ້ອງ ເລື່ອງຂອງເລື່ອງ ຖາມເບິ່ງອາການມັນ. ດຽວຊິຖາມເບິ່ງໃຫ້ ຊິໂທຖາມຂ່າວເອົາຫັ້ນແຫຼະ ເຮັດແນວໃດຊັ້ນ. ຖ້າຫາກວ່າເປັນຈັ່ງໃດກະດຽວທາງເຮົາຊິໄດ້ເຂົ້າມາແລ້ວກະຊິມາແຈ້ງຂ່າວໃຫ້ແມ່ຕູ້ຮັບຮູ້ນຳ. ໂດຍ ສາທຸ ແມ່ກະທຳໂຕໃຫ້ສຳບາຍແຫຼະ ບໍ່ຕ້ອງຄິດຫຼາຍ ທາງແມ່ຕູ້ກໍໄດ້ ປອດໄພແລ້ວລະ ຢູ່ນຳມືແພດມືໝໍແລ້ວຫັ້ນນະ. ແມ່ນ ຄັນຢູ່ນຳເຮົາແຮງແຕກ ບໍ່ມີຢາຢົມຢາ ເພິ່ນກໍຄົບແຫຼະ ໂຮງໝໍແຂວງ ພີ່ນ້ອງເອີຍ ແຂວງສະຫວັນນະເຂດ. ຊິວ່າຈັ່ງໃດເນາະ ທຸກແຮງຊ້ຳ. ຈັກຊິເຮັດແນວໃດ ນີ້ແຫຼະ ເວົ້າໃນຄວາມເຈັບຄວາມເປັນ ມັນກໍບໍ່ມີໃຜຢາກເຈັບຢາກເປັນແຫຼະຕຸ ບໍ່ມີໃຜແນມເຫັນດອກ ຄືວ່າຫັ້ນແຫຼະ. ເຮົາມັນເລືອກບໍ່ໄດ້ ເຮົາທຸກຍາກກໍຄວາມປາກຄວາມເວົ້າຫົວແຊວໆ ຍັງໄຄແດ່. ທຸກຍາກກໍຢູ່ຄອບຄົວເຮົາລູກເອີຍ ອັນນີ້ເປັນແບບນີ້ແລ້ວກໍຢ່າຫຍຸ້ງເລີຍ. ໂດຍ ເອົາ ຈັ່ງໃດກໍສູ້ໆເດີຕູ້ເດີ. ໂດຍ ຢ່າຄິດຫຼາຍເນາະ ນຳແພງແຫຼະ ຄິດນຳລູກນຳຫຼານແຮງໂລດ. ໂອ້ຍ ຊິເມື່ອຍວອຍໆລົງນີ້ພໍແຮງອີກແຫຼະເນາະ ວອຍໆແລ້ວ. ອົດເອົາ ອົດເອົາ ບໍ່ເປັນຫຍັງດອກເດີ. ສາທຸແລ້ວລູກເອີຍ. ໂດຍ ເບິ່ງແຍງນ້ອງນະ. ໂດຍ ນີ້ແຫຼະ ເຮົາກໍນີ້ແຫຼະ ກໍໄດ້ຖາມຂ່າວເກົ່າຫາໃຫ້ຢູ່ດອກ ລູກຂ່າວນີ້ແຫຼະ ເຮົາກໍໄດ້ຖາມເບິ່ງນຳກັນ. ໂດຍ ເຮົາກໍ ມາ ຈູດໆ ວ່າຊັ້ນ ຄັນສີ່ ຄັນຫ້າ ຄັນຫົກເລີຍແຫຼະບາດນີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ອີກໜຶ່ງກໍແມ່ນເຈັດແລ້ວເນາະ. ເຫຼືອຄັນໜຶ່ງພີ່ນ້ອງ. ເລັ່ງ ເລັ່ງ ເລັ່ງ. ໂຕເປີດລ່ອງແລ້ວເນາະ ໂຕນຳລ່ອງແລ້ວນະ. ໂດຍ ຄັກເລີຍພີ່ນ້ອງ ເປັນໄດ້ປອກມືມືກັນເດ້. ໂອເຄ ພີ່ນ້ອງເອີຍເນາະ ທາງບ່າວຕູນກໍຊິໄດ້ຂໍລ່ຳລາຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ. ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ. ສິ່ງທີ່ສຳຄັນ ຊັບພອດທາງບ່າວຕູນໂດຍຕະຫຼອດມາເນາະ. ເປັນຈັ່ງໃດຄວາມຄືບໜ້າຂອງນ້ອງກຶ ດຽວທາງບ່າວຕູນຊິໂທປະສານງານເອົາເນາະ ເພາະວ່າມັນໄກພີ່ນ້ອງເອີຍ. ເປັນຈັ່ງໃດດຽວລໍເບິ່ງລໍຊົມນຳກັນເນາະ. ຈັ່ງໃດກໍຂໍໃຫ້ນ້ອງເພິ່ນເຊົາໄວໆຫັ້ນລະພີ່ນ້ອງເອີຍເນາະ. ໄປ ຢູ່ດີມີແຮງພີ່ນ້ອງເອີຍ ພົບເຈີກັນຄລິບໜ້າ. ທາງບ່າວຕູນກໍຊິໄດ້ອອກແລ້ວບາດນີ້ ຄ່ອຍຄ່ຳລົງແລງແຫຼະ ເພາະວ່າຢູ່ຄ່ຳມືດແລ້ວກໍຢ້ານຄືເວົ້າຫັ້ນແຫຼະເນາະ ຜ່ານຜີປ່າຊ້າຊ້ຳ. ມື້ວານນີ້ອອກຜູ້ດຽວກໍຍັງເຢັນຈ້ອຍໆຢູ່ ໂອ້ຍ ວ່າ. ໄປ ສຳບາຍດີເດີພີ່ນ້ອງເດີ.